ຮັລໂຫຼ ຢູທູບ ສະບາຍດີທຸກຄົນ. ມື້ນີ້ຂ້ອຍຊິມານຳສະເໜີວິທີການເປີດປິດມືຖືລຸ້ນນີ້ເນາະ Samsung Galaxy Note 20 Ultra 5G ຫຼືບໍ່ G ກໍແລ້ວແຕ່ເນາະ ຫຼືບໍ່ 5G ຫຼືບໍ່ 5G ກໍແລ້ວແຕ່ເນາະ. ຫຼາຍຄົນກໍຊິຄືຂ້ອຍນີ້ແຫຼະເນາະ ຊື້ມາໃໝ່ໆ ບາງທີກໍ ອັນນ່າ ມັນປິດຢູ່ໃສວະ ປຸ່ມມັນອາດຈະຢູ່ນີ້ເນາະ ມັນຈະມີປຸ່ມ power ຢູ່ນີ້ ແລ້ວກະ ຄວາມຈິງມັນເປັນເອີ້ນປຸ່ມ Bixby ເດ້ ທີ່ເຂົາເອີ້ນ ແລ້ວກະປຸ່ມລົດສຽງ ເພີ່ມສຽງເນາະ. ແລ້ວບັດນີ້ເຮົາຈະມາ ສົມມຸດວ່າເຮົາ ບາງຄົນຄືຂ້ອຍເນາະ ມາບໍ່ຈັກກໍມາ ເຮົາກໍປຸ່ມນີ້ກ່ອນໂລດເລີຍແຫຼະເນາະ ນີ້ເນາະ ຂຶ້ນມາ ເຮົາກົດມາ ມັນຈະເປັນ Bixby ແບບນີ້ເນາະ ມັນກໍບໍ່ຫືບໍ່ອື ບໍ່ມີຫຍັງເນາະ ມາ ມັນກໍເປັນປຸ່ມແບບຊີ້ ໃຫ້ sign ອອກ sign in. ວິທີກໍຄືບໍ່ໄດ້ຍາກເນາະ ກໍຄືກົດປຸ່ມກີ້ນີ້ຂ້ອຍເວົ້າຫັ້ນແຫຼະ ແລ້ວກໍກົດປຸ່ມລົດສຽງນີ້ເນາະ ໃຫ້ມັນພ້ອມກັນນະ ປຸ່ມລົດສຽງກັບປຸ່ມ Bixby ນີ້ເນາະ ໜຶ່ງ ສອງ ສາມ ກົດຄ້າງໄວ້ເນາະ ຄ້າງໄວ້ ອັນນີ້ ມັນກໍຈະຂຶ້ນມາເປັນໃຫ້ເຮົາປິດເຄື່ອງ ເປີດປິດໃໝ່ ຫຼືວ່າໂທສຸກເສີນເນາະ. ກະເວລາເຮົາຢາກເປີດປິດໃໝ່ກໍກົດສີຂຽວເນາະ ເວລາປິດເຄື່ອງກໍກົດທາງເທິງ ແຕ່ເວລາເປີດກະມີແຕ່ກົດປຸ່ມນີ້ປຸ່ມດຽວເປີດເນາະ. ອັນນີ້ຄືວິທີການເປີດປິດມືຖື Galaxy Note 20 Ultra 5G ເນາະ. ນີ້ ຫຼາຍຄົນທີ່ຊື້ມາໃຊ້ກະອາດຈະງົງເນາະ ຄືຂ້ອຍນີ້ເນາະ ແຕ່ຄົນທີ່ເພິ່ນໃຊ້ແລ້ວ ເພິ່ນຮູ້ແລ້ວກະຜ່ານໄປກະໄດ້ເດີ ບໍ່ຕ້ອງເບິ່ງກະໄດ້ເນາະ. ອັນນີ້ບອກສຳລັບຄົນທີ່ບໍ່ຮູ້ເນາະ. ສຳລັບ Samsung ລຸ້ນອື່ນໆກະຊິຄ້າຍໆກັນຂ້ອຍວ່າ ອັນ 20 ຂຶ້ນໄປ ເປັນ S20 ເອົາ 22 23 24 ກະຊິຄ້າຍໆຂ້ອຍວ່າເດ້ ເຂົາໄດ້ມັນຄ້າຍ Samsung ຄືກັນເນາະ. ໂອເຄ ສຳລັບຄລິບນີ້ກະຄືຊິມີເທົ່ານີ້ເນາະ. ຖ້າລະໝູ່ເພື່ອນຜູ້ໃດເຫັນວ່າມີປະໂຫຍດກໍຊ່ອຍກົດໄລກົດແຊໃຫ້ຂ້ອຍແດ່ເນາະ. ເຈີກັນໃໝ່ຄລິບໜ້າ ບາຍບາຍ.